ສາດຊ້ຳບາດ. ເດ້ ທີ່ວ່າສະບຸນຖ່າຍທາງເທິງວ່າມັນລົງໝ່ອງໃດ ທາງເພິ່ນເຮັດແຕ່ກ່ອນ ສະບຸນກໍຂາຍເຝີຂາຍຫຍັງຫັ້ນແຫຼະ ລະບ່ອນຕໍ່ນີ້ ເພາະວ່າເຮືອນເຮົາມັນບໍ່ແມ່ນຝາຂວງ ຖ້າຝາຂວງແລ້ວເຮົາເອົາຫາແນວຊອນ ແລ້ວມັນບໍ່ພະເຂົ້າ. ໂຕນັ້ນລະ ບ່ອນນັ້ນລະທີ່ວ່າຝົນພະເຂົ້າ. ກັບມາຄືນີ້ ທາງລົງກໍຕັດອັນນັ້ນແຈກຢູ່. ສະບາຍດີເດີ ສະບາຍດີພີ່ນ້ອງທຸກຄົນ ພໍ້ກັນກັບຊ່ອງມາບ້ານເຮົາຄືເກົ່າ. ພໍ້ກັນມື້ນີ້ພີ່ນ້ອງ ເພິ່ນບໍ່ໄດ້ໄປໃສດອກ ມາເບິ່ງລຸງລາວ ເພິ່ນຫາກໍຂຶ້ນໄດ້ໜ້ອຍໜຶ່ງເນາະ ລຸງລາວບໍ່ສະບາຍ ຂຶ້ນຫາກໍຂຶ້ນຄໍສອງໄດ້. ຕອນນີ້ເພິ່ນກຳລັງຕັດອັນນີ້ຢູ່. ຕຽມໄວ້ ຕອນນັ້ນລາວຍັງບໍ່ສະບາຍ ລາວນອນຢູ່ ລາວຫາກໍລຸກໄດ້. ຊັ້ນແຫຼະ ປິ່ນເຂົ້າທາງນັ້ນບັດແທງຖືກເຈົ້າຂອງ. ມາເຮັດຕອນຄ່ຳ. ຊິບໍ່ຫຼຸດປຸດຫຼຸດປຸດລົງບໍ່? ໂອ້ ຕັດເນາະ ເພິ່ນຊິຕໍ່ເດ້. ມາແລ້ວບໍ່ນະ? ມັນບໍ່ເຂົ້າບໍ່ຕິ? ມັນໜາເນາະ ມັນເລີຍບໍ່ເຂົ້າ. ລົງ ລົງແລ້ວ. ມີແຕ່ຄົນບໍ່ສຳບາຍນະ ອັນນີ້ກໍບໍ່ສຳບາຍ. ເປັນຈັ່ງໃດລຸງ? ໄຄແນ່ລະບໍ່? ໄຄແນ່ລະຕິ? ທວນເປັນໄດ້ທວນ ນີ້ກໍບໍ່ສະບາຍ. ໂຊກໄຊກໍນັ່ງຫຼິ້ນຢູ່ດີໆ ຢູ່ເນາະ ເຈັບທ້ອງເຂົ້າມາ. ຮະ ເພິ່ນວ່າໄອ້ໄສ້ໃກ້ບ່ອນໄສ້ຕິ່ງນະອັກເສບໜ້ອຍໜຶ່ງ ເພິ່ນວ່ານະ ເພິ່ນວ່າເຈັບໂດບິດເຂົ້າບາດດຽວ ນອນຫຼິ້ນຢູ່. ໂຊກໄຊໄປຫາໝໍມາ ພຸ້ນຢູ່ໃນພຸ້ນ ນີ້ນະ ເພິ່ນເອົາຢາໃຫ້ກິນກັບສີດຢາເຂັມໜຶ່ງ ຢາສີ່ຂວດ ກັບສັກຢາເຂັມໜຶ່ງ ພີ່ນ້ອງເອີຍ ພໍດີ 900,000. ພາໄປກວດແລ້ວ ນັ່ງຢູ່ວ່າເຈັບທ້ອງ ເຈັບທ້ອງເຂົ້າ ໂອ້ຍ ຊິແມ່ນວ່າ ແມ່ຊິໃຫ້ກິນນີ້ ຈັກໜ້ອຍຈັ່ງກິນເດີ ເພິ່ນວ່າ ເພາະວ່າເພິ່ນສັກໃຫ້ແລ້ວ. ບໍ່ ເພິ່ນສັກ ແລະບັດຊິນອນແລ້ວຈັ່ງກິນ ເພິ່ນບອກນະແນວນີ້ ເພິ່ນວ່າໄສ້ອັກເສບ ເພິ່ນວ່າ ໝໍເພິ່ນກວດເບິ່ງຊີ້ແລ້ວວ່າ ນັ່ງຫຼິ້ນຢູ່ດີໆເດີປ້າ ໂອ້ ເຈັບທ້ອງ ເຈັບທ້ອງເຂົ້າ ອ້າວ ຄົດເຂົ້າຢຽດອອກກໍບໍ່ໄດ້ ໂອ້ ຢູ່ໃນພຸ້ນ. ເອົາກິນເດີ ໝາກກ້ຽງ ໃຜຢາກ ເອົາ ຜິດໄຂ້ ເອົາກິນເຂົ້າ ພີ່ນ້ອງເອີຍ ລົງມາກິນເຂົ້າ. ພຸ້ນແຫຼະ ເອົາໂຕະ ເອົາໂຕະໃສ່ອັນນະກິນ. ມັນບໍ່ມີໝ່ອງນັ່ງເດ້ ເອົາມາ ເອົາໂຈມາຫັ້ນແລ້ວ. ໄດ້ຂູດມືດິນໆເດ້. ບໍ່ທັນຢາກ. ວ່າຊິມາສູ່ລຸງກິນ ແລ້ວບໍ່ທັນຢາກ. ລາວກໍບໍ່ສຳບາຍເບິດມື້. ບຸດບໍ່ 6,000 ນີ້ນະ. ກິນກ້ຽງແລ້ວ. ໂອ້ຍ ເຈັບແຕ່ເປັນ ເດືອນ 5 ອອກມາແລ້ວເບິດທັງຜູ້ນ້ອຍແລ້ວກໍຜູ້ໃຫຍ່ ເສຍເງິນໄປກັບເຊົາໄຂ້ດອກເນາະ. ຟັງເບິ່ງ ເພິ່ນສັກຢາໃຫ້ໂລດ ກໍຄືວ່າຢານ້ຳ ເພິ່ນຖາມເອົາຢາເມັດບໍ່ ເມັດເດ້ມັນກິນບໍ່ໄດ້ ຢານ້ຳ ເຊັບ ເພິ່ນເອົາໃຫ້ກິນຢາຈັກ ຢາຕາມເພິ່ນເອົາມາໃຫ້ນີ້ແຫຼະນີ້ ນີ້ນະ ເພິ່ນເບິ່ງມາ. ສົດໃສນີ້ນະ ເບິ່ງ ຕັບປົກກະຕິ ຖົງບີຂອບເຂດປົກກະຕິ ທໍ່ນ້ຳບີໃນຕັບປົກກະຕິ ຂອບເຂດມ້າມປົກກະຕິ ເພິ່ນຂຽນມາບອກ. ໄຂ່ຫຼັງຂວາປົກກະຕິ ໄຂ່ຫຼັງຊ້າຍປົກກະຕິ ປົກກະຕິ. ລຳໄສ້ບວມອັກເສບ. ໂອ້ ນີ້ບ່ອນເພິ່ນເປັນນີ້ ທີ່ເພິ່ນເປັນນີ້ລຳໄສ້ ລຳໄສ້ອັກເສບເພິ່ນ ຂໍນີ້ ລຳໄສ້ອັກເສບ. ໂອ້ ບໍ່ໄດ້ແທ້ ບໍ່ໄດ້ກິນເຜັດ ບໍ່ໄດ້ກິນຫຍັງນະ ໝາກມ່ວງສົ້ມເຈັ້ມຍັງບໍ່ກິນ. ກໍເພິ່ນຊິເຈັບນະ ເພິ່ນກິນກ້ວຍ ແລ້ວຈັກໃຊ້ກິນເຂົ້າ ແລ້ວໄປກິນກ້ວຍສຸກ. ເນຍ ເພິ່ນບໍ່ໃຫ້ກິນແລ້ວ ບັດນີ້ຄຳແນະນຳຂອງໝໍ ໃຫ້ພັກຜ່ອນໃຫ້ພຽງພໍ ໃຫ້ກິນອາຫານເປັນເວລາ ບໍ່ກິນເຄື່ອງດອງຂອງເຜັດ ບໍ່ກິນດິບ ບໍ່ກິນຕຳໝາກຫຸ່ງ ບໍ່ດື່ມເຫຼົ້າດື່ມເບຍ ເພິ່ນກໍບອກມາ. ເພິ່ນກວດອອກມາແລ້ວນີ້ ໄສ້ອັກເສບເພິ່ນວ່າ. ເຮີ້ຍນະ ເອົາ ຖືມ້ຽນບາດນີ້. ເຈັບກົດໄຂ້. ໂອ້ ກິນໄດ້ແມ່ ບໍ່ຢາກເຂົ້າ ຄວາມມັນຮ້ອນ ລາວບໍ່ຢາກເນາະ. ຫຼານຂີ່ຮອດລົດ. ຕອນນີ້ທາງລຸງລາວມາຕັດໄອ້ຕົວນີ້ອອກ ເພິ່ນຊິໄດ້ຕໍ່. ເອົາໄຟຂຶ້ນ. ເກົ້າແຜ່ນ ຖ່າຍທາງອ້າຍເພິ່ນໄດ້ເບິ່ງເນາະ ເພາະວ່າທາງອ້າຍເພິ່ນຊື້ໄມ້ມາໃຫ້ຂຶ້ນໂຄງຫຼັງຄາ ຂຶ້ນໄວ້ກ່ອນ ໃຫ້ທາງອ້າຍເພິ່ນຂຶ້ນໂຄງແລ້ວ ຈັ່ງຊິໃຫ້ເພິ່ນນັບເບິ່ງວ່າ ໂຕເກົ່ານີ້ຫົກແຜ່ນ ໂຕເກົ່ານີ້ ເກົ້າ ຫົກ ເອີຍ ເກົ້າແຜ່ນ ຂໍໂທດຂໍອະໄພພີ່ນ້ອງ ເວົ້າຜິດເວົ້າຖືກ ຂໍໂທດຂໍອະໄພຫຼາຍ. ຕອນນີ້ທາງລຸງເພິ່ນກະກຳລັງຕັດຢູ່ ແຕ່ສົດໃສກັບລຸງຊ່ອຍກັນເຮັດ. ນີ້ກໍໄຄແດ່ແລ້ວ ໄປຫຼິ້ນແລ້ວ ເຈັບແຮງວ່າຊັ້ນ ມື້ວານ. ໄດ ເຫຼືອອີກແຜ່ນໜຶ່ງ. ຮະ? ແຕກອີກແລ້ວ. ມັນໜາບໍ່? ມັນເລີຍຕັດຍາກບໍ່? ມາຮັບອັນນີ້ ດຽວມັນຊິຕົກໃສ່ແອ່ງນ້ຳ. ອ້າວ ບໍ່ຂາດຊ້ຳບາດ. ໄປຕັດບິນລາວວ່າ ຊິຕໍ່ບ່ອນໄວ້ລົດໄວ້ລາງ ພີ່ນ້ອງເອີຍ. ອັນນີ້ເນາະ ທາງເຮືອນສາວບຸນທີ່ວ່າຝົນມັນສາດເຂົ້າ ບຸນຊິຖ່າຍໃຫ້ເບິ່ງເນາະ. ພໍດີອັນ ທາງແມ່ເພິ່ນວ່າ ຖ່າຍເບິ່ງດູ ຝົນມັນເຂົ້າອີ່ໃດ ທາງແມ່ທາງອ້າຍເພິ່ນວ່າເນາະ. ອັນເດ້ ບ່ອນທີ່ວ່າຝົນມັນພະເຂົ້າ ເຫັນບໍ່? ດຽວສາວບຸນຊິໃຫ້ເບິ່ງ ເດ້ ບ່ອນສັງກະສີເດ້ ນີ້ ນັ້ນແຫຼະ ເພາະວ່າຝາເຮືອນສາວບຸນເປັນຝາຕັ້ງ ແລ້ວບັດນີ້ເວລາຝົນມັນມາທາງໃຕ້ ມັນກໍພະເຂົ້າຫັ້ນ ແລ້ວມັນກໍຍ້ອຍລົງໄປເລີຍນີ້ ບ່ອນນັ້ນລະ ບ່ອນຕໍ່ນີ້ ເພາະວ່າເຮືອນເຮົາມັນບໍ່ແມ່ນຝາຂວາງ ຖ້າຝາຂວາງແລ້ວເຮົາເອົາຫາແນວຊອນ ແລ້ວມັນບໍ່ພະເຂົ້າ. ຕົວນັ້ນລະ ບ່ອນນັ້ນລະທີ່ວ່າຝົນພະເຂົ້າ ພະເຂົ້າບ່ອນສັງກະສີທີ່ພໍ່ສຸກໄຊລາວເອົາຂຶ້ນຕອກໃສ່ຫັ້ນແຫຼະ ເຫັນບໍ່? ສາວບຸນເອົາລົງມາເບິ່ງໃກ້ໆ ນີ້ ເຫັນບໍ່? ບ່ອນນີ້ແຫຼະທີ່ວ່າຝົນມັນສາດເຂົ້າ ແລ້ວກະປຽກທາງໃນ ແລ້ວສາວບຸນຊິພາເຂົ້າໄປເບິ່ງທາງໃນວ່າມັນລົງແບບໃດ. ສ່ວນຫຼາຍສາວບຸນກໍບໍ່ຢາກຖ່າຍທາງໃນເຮືອນໃຫ້ເບິ່ງດອກ ເຮືອນສາວບຸນມັນຮົກ ພີ່ນ້ອງເອີຍ. ນີ້ແຫຼະ ບ່ອນນີ້ແຫຼະ ທີ່ວ່າຝົນພະລົງທາງນັ້ນກໍຄືກັນ ຄືກັນກັບທາງນີ້ ເພາະວ່າເຮືອນມັນເປັນຫຼັງແບບຊີ້ເດ້ ເຫັນເດ້. ເຮືອນສາວບຸນຊິເປັນຫຼັງເຮືອນບູຮານ ເຮືອນຄາວພໍ່ແມ່ແຕ່ກີ້ພຸ້ນແຫຼະ ແລ້ວສາວບຸນມາໄປຫາເງິນຢູ່ໄທ ແລ້ວກໍມາຕໍ່ເຕີມກໍ່ທັງລຸ່ມທັງລ່າງເອົາ ກໍອອກມາ. ຕອນນີ້ທາງລຸງລາວ ໃບຕັດລາວແວະວິກໆ ລາວວ່າ ລາວກໍບໍ່ສຳບາຍ ມື້ວານມາລາວບໍ່ໄດ້ເຮັດຫຍັງ. ມື້ນີ້ລາວໄຄແດ່ລະບໍ່ ທາງໃດ? ເຊົາແລ້ວ ເປັນໄດ້ໄຂ້ລະ ເຊົາແລ້ວ. ເຊົາປານໃດແລ້ວ ຍັງນັ້ນຢູ່ ຍັງນັ້ນຢູ່. ແຂ່ງແດດຊິບໍ່ຕື່ມຊະບໍ່ຊະ? ທາງພໍ່ສຸກໄຊ ເຫຼືອຢູ່ແຜ່ນດຽວ ເກົ້າແຜ່ນແມ່ນບໍ່? ເກົ້າແຜ່ນ. ດຽວອັນເອົາໄມ້ຂາວຂຶ້ນແລ້ວກ່ອນ ຈັ່ງແທກເບິ່ງວ່າມັນຊິສ່ຳກັນບໍ່ ຄວາມສັ້ນຄວາມຍາວມັນນະ. ເກົ້າແຜ່ນ ແຕ່ວ່າຄວາມຍາວມັນບໍ່ຮູ້ວ່າຊິຈັກແມັດ. ຕອນນັ້ນເພິ່ນພາກັນເຮັດອັນໂກບນີ້ເດ້ ມັນກໍເລີຍຕັດອອກ ບໍ່ຄິດວ່າຊິໄດ້ຕໍ່. ວ່າຊິເຮັດ ມັນກະເງິນເຮົາຈັບຫັ້ນວິດນີ້ ພີ່ນ້ອງເອີຍ ມັນກໍເລີຍບໍ່ແລ້ວຈັກເທື່ອ. ນີ້ໄດ້ຄືເຮືອນສາວບຸນນີ້ ຄືນ້ຳສ້າງນີ້ແຫຼະນີ້ ເພາະວ່າຫາເອົາຂີ້ດິນຖົມເດ້ ແມ່ໜູເພິ່ນຖົມໃຫ້ປີກາຍ ແລ້ວບັດນີ້ທາງໃນພຸ້ນມັນກໍໂກນເລິກ. ດຽວສາວບຸນຊິເຂົ້າໄປຍ່າງເບິ່ງທາງໃນໃຫ້ເບິ່ງ. ນັ້ນແຫຼະ ທາງເພິ່ນເຮັດຢູ່ ໂຕທີ່ວ່າຕໍ່ອອກມາໂຕນີ້ ທາງອ້າຍເພິ່ນເຮັດໃຫ້ປີກາຍນີ້ ໃຫ້ສາວບຸນ ສາວບຸນກໍບໍ່ເຮັດແລ້ວ ມັນກໍເບິດຫຼາຍເຕີບໄດ໋ ອັນນີ້ກໍໄດ້. ເຮືອນບໍ່ ໂຕເຮືອນຫຼັງໄມ້ເທິງນີ້ບໍ່ໄດ້ກວ້າງດອກ 7 ແມັດບໍ 7 ແມັດຄູນ 7 ແມັດ ຫຼືວ່າ 6 ແມັດກວ່າໆ ເຫັນທາງອ້າຍເພິ່ນວ່າ. ທາງນີ້ກໍພະຄືກັນ ທາງນີ້ຫາກ ນີ້ ທາງນີ້ກໍຄືກັນ ພະຄືກັນ ທາງນີ້ກໍໄດ້ ແຕ່ວ່າເຮົາບໍ່ໄດ້ນອນນີ້ ໃຄແນ່ຝົນມັນບໍ່ຄ່ອຍມາທາງນີ້ປານໃດ ສ່ວນຫຼາຍມັນຊິມາທາງໃຕ້ ຝົນນະ. ອັນນີ້ຄືທາງເໜືອນີ້ ມັນກໍບໍ່ຄ່ອຍພະ ພະມັນກໍບໍ່ພະແຮງສ່ຳທາງນັ້ນ ທາງນັ້ນແຫຼະ. ດຽວສາວບຸນຊິພາເຂົ້າໄປເບິ່ງ ທາງດ້ານໃນເຮືອນສາວບຸນ ໂຕນລົງມາກັນໄກເຕີບ ບັດຍາມຝົນກໍອັ່ງເບິດແລ້ວນຳອັນນີ້. ດຽວເຂົ້າມາທາງໃນນີ້ກໍເປັນຫ້ອງນອນຂອງສາວບຸນຫັ້ນແຫຼະ. ຂັ້ນປີກາຍນີ້ສາວບຸນກໍໄດ້ ແຕ່ກີ້ບໍ່ໄດ້ນອນຫ້ອງດອກ ຂັ້ນຫ້ອງນອນຊື່ໆ ແຕ່ວ່າບໍ່ໄດ້ມີເພດານດອກ ທາງເທິງກໍໄດ້ ສາວບຸນກໍນອນພັດລົມນີ້ແຫຼະ ນີ້ເດ້ພັດລົມ. ນີ້ເດ້ເນາະ ທີ່ວ່າບ່ອນມັນພະລົງ ສາວບຸນຊິຖ່າຍໃຫ້ເບິ່ງເດ້. ທີ່ວ່າສາວບຸນຖ່າຍທາງເທິງວ່າມັນລົງໝ່ອງໃດ ທາງ ແມ່ເພິ່ນຖາມມາ ກໍເລີຍຢາກຖ່າຍໃຫ້ເບິ່ງ. ສ່ວນຫຼາຍສາວບຸນກໍບໍ່ໄດ້ຖ່າຍດອກ ພໍດີເພິ່ນຢາກເຫັນ ເພິ່ນວ່າ ຮົ່ວແບບໃດ ເພິ່ນວ່າ. ນີ້ເດ້ ນີ້ ມັນຮົ່ວລົງມານີ້ ເຫັນບໍ່ ປ່ອງມັນນະ ເວລາຝົນມາທາງໃຕ້ແລ້ວມັນພະ ມັນພະແລ້ວບັດນີ້ຮົ່ວລົງນີ້. ພໍ່ໂຊກໄຊລາວບໍ່ຮູ້ຄວາມຊິເຮັດ ກໍເລີຍເອົາສັງກະສີມາໂຕ່ງນີ້ ມາໂຕ່ງນີ້ ແລ້ວກະເວລາຝົນລົງມາແຮງໆ ກໍເອົາກະຊາມມາຕັ້ງໄວ້ກົກເສົານີ້ ນີ້ ຕັ້ງໄວ້ບ່ອນນີ້ ຟາກນີ້ ນີ້ເດ້ ນີ້ເດ້ ລາວເຮັດໄວ້. ຖ້າວ່າມັນຕົກທຳມະດາ ຫຼືວ່າບໍ່ລົມກະບໍ່ຮົ່ວ ບໍ່ພະ. ນີ້ເດ້ ມັນພະເຂົ້າຕາມຝາເດ້ ເຫັນບໍ່? ຝາເຮືອນດຳໆ ນີ້ເດ້. ນີ້ແຫຼະ ສາວບຸນເຖິງວ່າບໍ່ຢາກຖ່າຍ ເຮືອນສາວບຸນບໍ່ໄດ້ງາມດອກພີ່ນ້ອງເອີຍ. ນີ້ເດ້ ທັງພື້ນເຮືອນກໍເບິ່ງແດ່ ດຳໆ ພື້ນເຮືອນແຕ່ຄາວບູຮານ ພໍ່ແມ່ກໍແຕ່ກີ້ພຸ້ນແຫຼະ. ນີ້ເດ້ພີ່ນ້ອງເອີຍ. ນີ້ເດ້ ເຮືອນສາວບຸນກໍໄດ້ປະມານນີ້ເດີເນາະ. ນີ້ແຫຼະ ຄັນຝົນຕົກກໍມີແຕ່ເອົາກະຊາມມາລອງໄວ້ ເອົາກະຊາມມາລອງໄວ້ ສາວບຸນມາລອງໄວ້ຟາກເສົານີ້ແຫຼະ ຂ້າງລະອັນ. ແຕ່ວ່າມັນກໍຍັງໄຄກວ່າເຮົາບໍ່ຮອງ ແລ້ວກໍຫຼັງຈາກຝົນເຊົາແລ້ວກໍ ເຮົາກໍເອົານ້ຳອອກໄປຖອກກະຊາມ ແລ້ວກໍມາເຊັດ ບາດນີ້ມາເຊັດເຮືອນນີ້ແຫຼະ. ນີ້ແຫຼະເຮືອນຂອງສາວບຸນກໍໄດ້ ຢູ່ທາງພີ້ກໍຄືກັນ ຍ່າງມາໃຫ້ເບິ່ງ ທາງພີ້ທີ່ສາວບຸນຕໍ່ເຄີຍຂາຍເຄື່ອງແຕ່ກ່ອນນັ້ນແຫຼະ. ນີ້ເດ້ ດ້ານນີ້ເນາະ ນີ້ຊາຍທີ່ວ່າເຫຼືອເທພື້ນຫັ້ນ. ແຕ່ກ່ອນສາວບຸນ ບາງຄົນເພິ່ນອາດຊິບໍ່ຮູ້ ແຕ່ກ່ອນສາວບຸນນະຂາຍເຄື່ອງ ຂາຍເຄື່ອງຢູ່ນີ້. ສາວບຸນຂາຍເຄື່ອງຢູ່ນີ້ ຫຼັງຈາກແມ່ສາວບຸນລົ້ມປ່ວຍແລ້ວກໍເສຍໄປ ສາວບຸນກໍເລີກຂາຍເລີຍ. ນີ້ ສາວບຸນກໍເລີຍເຮັດຫຍັງບໍ່ໄດ້. ດຽວປີໜ້າຢູ່ດີມີແຮງ ເບິ່ງ ສາວບຸນຊິເປີດໃຫ້ເບິ່ງ. ເຮັດໃຫ້ເບິ່ງ ອອກນີ້ ຖ້າວ່າຄັນສາວບຸນເອົາດິນເຂົ້າມານີ້ອີກ ຖ້າວ່າສາວບຸນບໍ່ເອົາເຂົ້າມາພີ້ ນ້ຳມັນກໍໄຫຼເຂົ້າພີ້ຄືເກົ່າ. ອັນນີ້ພໍ່ໂຊກໄຊລາວເທປີກາຍນີ້ ອັນນີ້ພໍບໍ່ໃຫ້ນ້ຳເຂົ້າ ແຕ່ມັນກໍຍັງເຂົ້າຢູ່. ດຽວປີໜ້າຢູ່ດີມີແຮງ ຫາເງິນຄຳໄດ້ເອົາມາໃສ່ອີກ. ເພາະວ່າຕອນທາງແມ່ເພິ່ນເອົາເຂົ້າໃຫ້ສາວບຸນປີກາຍປີຊືນນີ້ນັ້ນ 20 ລົດ ບ່ອນນີ້ມັນເອົາເຂົ້າບໍ່ໄດ້. ຄັນເອົາເຂົ້າໄດ້ກະ ເຮົາຕ້ອງໄດ້ເອົາເຂົ້າພີ້ອີກ. ສາວບຸນກໍເລີຍເອົາສ່ຳນັ້ນກ່ອນ ເອົາເຂົ້າເຕັມນີ້ແຫຼະ. ທາງນີ້ກໍຍັງຄ່ອຍຢູ່ ບ່ອນນີ້ນີ້ເດ້. ສາວບຸນກໍຊິຮົກແດ່ຈັກໜ້ອຍພີ່ນ້ອງ ຂໍໂທດຂໍອະໄພຫຼາຍໆ. ນີ້ເດ້ ທາງນີ້ກໍພະເຂົ້າຄືກັນ ແຕ່ວ່າມັນກໍບໍ່ຄ່ອຍພະຄືທາງນັ້ນປານໃດ ຝົນມັນບໍ່ຄ່ອຍມາທາງເໜືອ. ນີ້ເດ້ ເຮືອນຂອງສາວບຸນກໍໄດ້ ນີ້ນະ ເພິ່ນເຮັດແຕ່ກ່ອນ ສາວບຸນກໍຂາຍເຝີຂາຍຫຍັງຫັ້ນແຫຼະ. ນີ້ແຫຼະ ອັນນີ້ກໍຍັງບໍ່ໄດ້ສາບດອກນີ້ນະ ຢ່າມັນ ເບິ່ງກ່ອນ FC ສາວບຸນ ເບິ່ງເດີເຮືອນນີ້ ຄັນສາວບຸນເອົາຂຶ້ນສູງບັດນີ້ເດ້ ມັນກໍຊິຖ້ວມໄຫຼເຂົ້າພີ້ອີກ. ສາວບຸນກໍເລີຍວ່າ ເຫັນປະຕູພີ່ນ້ອງ ເຮືອນຊານກໍຊິຮົກແດ່ຈັກໜ້ອຍ. ນີ້ເດ້ ອັນນີ້ສີທີ່ວ່າທາອັນກຳແພງປີກາຍນີ້ ໝໍ້ຂາຍເຝີ ສາວບຸນ ດຽວມື້ໃດນັ້ນ ສາວບຸນຊິມາຈັດການຢູ່ທາງພີ້. ມັນເມື່ອຍພີ່ນ້ອງເອີຍ ເຮັດຫຍັງກໍໄດ້ ບຸນກໍບໍ່ຄ່ອຍໄດ້ຢູ່. ເຄື່ອງອອກກຳລັງກາຍລູກຊາຍ ປ້າດ ເພິ່ນມາອອກກຳລັງກາຍເດ້ພີ່ນ້ອງເອີຍ ພີ້ນະ ມາອອກຢູ່ທາງພີ້. ດຽວສາວບຸນຊິພາອອກໄປເບິ່ງອັນທາງນອກກ່ອນ ນີ້ກອງຊາຍ ເພື່ອວ່າປີໜ້າຊິໄດ້ເທທາງພີ້ ໄດ້ເທນີ້. ຄືນີ້ນີ້ ແຕ່ກ່ອນເນາະ ສາວບຸນຫາເງິນໄດ້ແລ້ວ ສາວບຸນຊິເຮັດເທື່ອລະໜ້ອຍ ເຮັດເທື່ອລະໜ້ອຍ ແລ້ວກະສາວບຸນເອົາປະຕູນີ້ເຂົ້າ. ສາວບຸນຫາເງິນ ສາວບຸນ ແຕ່ກ່ອນສາວບຸນຂາຍໄກ່ ຊື້ຫອຍ ຂາຍຫອຍ ຫອຍໂຂ່ງນະພີ່ນ້ອງ ຫອຍນາຫັ້ນແຫຼະ ຫອຍຂີ້ກະຕ່າຍຫັ້ນ ສາວບຸນຊື້. ອັນນີ້ສາວບຸນກະຊື້ມາ ປະຕູນີ້ລວມແລ້ວ 24,000 ສີ່ໃບ. ສາວບຸນເຮັດຕອນນະ ໃບລະ 6,000 ໃບລະ 6,000 ບາດ. ຕອນສາວບຸນຫາເງິນ ຕອນສາວບຸນກໍຢາກຂາຍເຄື່ອງຫັ້ນແຫຼະ. ອະນາຄົດ ຫຼືວ່າໃນຄວາມຝັນນະ ຢາກຂາຍເຄື່ອງທີ່ສາວບຸນຕໍ່ນີ້. ຄືທີ່ສາວບຸນເຮັດນີ້ກໍບໍ່ແມ່ນວ່າສາວບຸນຊິໄດ້ຈ່າຍສົດເດ້ນີ້. ສາວບຸນຊິເລົ່າໃຫ້ຟັງ ສາວບຸນເຮັດຫຼັງອັນນີ້ ສາວບຸນໃຫ້ຫວຽດເພິ່ນມາເຮັດໃຫ້ ສາວບຸນດາວເອົາ. ສາວບຸນເວົ້າຕົງເລີຍນີ້ ກັບກະເບື້ອງເນາະ ກັບວ່າຕິດກະໂລນີ້ ສາວບຸນຕິດກະໂລກັບອັນນີ້ ກັບເຮັດຫຼັງອັນນີ້ ສະເພາະຫຼັງຊື່ໆເດ້ ບໍ່ກ່ຽວກັບປະຕູອັນນີ້ເດ້ ປະຕູເຫຼັກນີ້. ສາວບຸນເຮັດຫຼັງອັນນີ້ ກັບຕິດກະໂລເຮືອນນີ້ເນາະ. ນີ້ແຫຼະຄືສາວບຸນຕິດກະໂລນີ້ກັບນັ້ນເນາະ ສາວບຸນດາວເອົາ 58,000 ພີ່ນ້ອງ ທັງກະໂລທັງອັນນີ້. ມື້ນີ້ກໍ ຫຼັງຈາກ 58,000 ສາວບຸນດາວເພິ່ນນະ ພໍດີ 2 ປີ ສາວບຸນໄປຫາເງິນມາ ສາວບຸນໄປໄທເນາະ ສາວບຸນກໍຜ່ອນເອົາ ບໍ່ໄດ້ໄປອັນນັ້ນດອກ ສາວບຸນກໍຜ່ອນເພິ່ນເດືອນ 4,000 5,000 ນີ້ແຫຼະ. ສາວບຸນໄດ້ເງິນກໍອົດເອົາແຫຼະ ໂຕຢາກໄດ້ກະໂລບັດນີ້ເນາະ ກໍມື້ນີ້ ຄັນຊັ້ນກໍຊິບໍ່ໄດ້ ກໍຕິດເຮືອນ ດາວເອົາ ພໍດີ 58,000 ນີ້ ສາວບຸນກໍໄປເບິດ ໄປຫາເງິນນີ້ແຫຼະ ກໍທ່ຽວໄປທ່ຽວມານີ້ແຫຼະ ສາວບຸນກໍໄດ້ເນາະ ຂອງເຮົາເຮັດນາ. ສາວບຸນ ຫຼັງຈາກໃຊ້ຈ່າຍເບິດ ສາວບຸນກໍໄປຫາເງິນຫາຄຳອີກບາດນີ້. ເງິນຫາຄຳມາບັດແມ່ໂຊ ແມ່ປ່ວຍບາດນີ້ ໄປຫາເງິນໄດ້ມາ ສາວບຸນມາຂາຍເຄື່ອງ ມາຂາຍເຄື່ອງຂາຍຫຍັງນິດໜ້ອຍນີ້ແຫຼະ ຂາຍເຝີນີ້. ພໍດີທັງແມ່ລາວປ່ວຍບາດນີ້ ທັງປ່ວຍຜູ້ເຖົ້າເນາະ ປ່ວຍກໍບໍ່ເຊົາ ເສຍ ແລ້ວກໍໄດ້ເສຍໄປ ສາວບຸນກໍຍົກເລີກເລີຍ ຂາຍເຄື່ອງກໍໄດ້. ຕອນນີ້ເພິ່ນມ້າງອັນນີ້ອອກກ່ອນ. ຕັດແລ້ວແລ້ວ ລົງມາແລ້ວບັດນີ້. ໂອ້ ປາດ ເພິ່ນກໍຈັກຄວາມຢູ່ໄດ໋ ເພິ່ນບົດໃຫ້ແຫຼະ. ໂອ້ ເພິ່ນບົດໃຫ້ແລ້ວ. ວານນີ້ແດດແຮງດີ ແດດຮ້ອນຄັກ. ມື້ນີ້ໄຄແນ່ມື້ນີ້ ຊື້ສະປອນເຊີໃຫ້ເພິ່ນກິນ. ໄຄໄດ້ລະວ່າ ໄຄກວ່າວານນີ້ຫຼາຍບໍ່? ໄຄກວ່າວານນີ້ແຫຼະ. ວານນີ້ນອນອົດເວີ ຍັງຂີ້ຄ້ານລຸກ ຂີ້ຄ້ານລຸກ. ເພິ່ນຊິພາກັນຂຶ້ນອັນນີ້ໄດ້ ອາດຊິຍົວຂຶ້ນບໍ່ບັດນີ້? ຕົວນີ້ຄັນໄດມັນຊັນ ຕົວນີ້ນະ. ຄັນໄດມັນຊັນ. ຕອນນີ້ລາວລົງມາແລ້ວ ຕັດອັນນີ້ແລ້ວ ແລ້ວລົງມາແລ້ວ ບາດນີ້ຈັກໜ້ອຍກໍນີ້ແຫຼະ ເພິ່ນຊິອາດຊິຍົວຂຶ້ນ ແລ້ວຊິຖ່າຍໄປອີກເນາະ. ຄລິບນີ້ຂໍຈົບກ່ອນພີ່ນ້ອງ ດຽວຈັ່ງພໍ້ກັນຄລິບໜ້າພຸ້ນແຫຼະ. ບໍ່ໄດ້ໄປໃສ ສາວບຸນກັບບັກຫຳກໍໄປນາແຫຼະ ພໍ່ມາເຮັດນີ້ກໍເລີຍອອກໄປນາ. ໄປແລ້ວພີ່ນ້ອງເອີຍ ພໍ້ກັນຄລິບໜ້າເນາະ. ຂອບຄຸນຂອບຄຸນທາງອ້າຍຫຼາຍໆເດີ ທີ່ເມດຕາເນາະ ທີ່ຊື້ໄມ້ມາຂຶ້ນໂຄງຫຼັງຄາໃຫ້. ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍສົມຄວາມມຸ່ງມາດປາດຖະໜາ. ບໍ່ວ່າທຳທຸລະກິດການງານໃດກໍຂໍໃຫ້ລາບລື່ນ ບຸນຄ້ຳນຳສູ່ ໃຫ້ສຸຂະພາບຮ່າງກາຍແຂງແຮງ ລ່ຳລວຍ ລ່ຳລວຍກວ່າເກົ່າ. ໄປແລ້ວພີ່ນ້ອງເອີຍ ຂອບຄຸນຂອບຄຸນ FC ທຸກຄົນທີ່ເຂົ້າມາເບິ່ງມາຊົມ ແລະກໍເບິ່ງຄລິບໃຫ້ບໍ່ຂ້າມໂຄສະນາ. ຂອບຄຸນຂອບຄຸນຫຼາຍໆເດີ FC ເນາະ. ປີໃໝ່ມາຮອດແລ້ວ ກໍຂໍໃຫ້ມີແຕ່ສິ່ງໃໝ່ໆດີໆເຂົ້າມາ. ພໍ້ກັນຄລິບໜ້າພີ່ນ້ອງ ຄລິບນີ້ສຳບາຍດີ.